ອ້າວ ເມນູສຸດທ້າຍຂອງມື້ນີ້ເປັນຫຍັງໄປບໍ່ໄດ້ເນາະ ນອກຈາກຕົ້ມໄກ່ຄືເກົ່າພີ່ນ້ອງ. ກິນປູກິນປາ ກິນໝູກໍເບິດສອງໂຕລະ ພາດບໍ່ໄດ້ເລີຍເມນູນີ້ ຕົ້ມໄກ່ເພິ່ນວ່າ. ເອົາ ກ່ອນອື່ນເຮົາກໍມາໄລ່ຈັບໄກ່ກັນກ່ອນເນາະ. ພານສຸວັນກໍໄລ່ກັນນຳກັນຫຼາຍຄົນຢູ່ເດ້ເນາະ. ໄກ່ໂຕນີ້ ໄກ່ພູໂອກເນາະ ຕົ້ມແຊບໆກິນນຳກັນກ່ອນມື້ນີ້. ມາລອດຄືເກົ່າ ບໍ່ຄາກ້ອງກໍໄດ້ຄືກັນລະເມື່ອກີ້ນີ້. ເມນູສຸດທ້າຍ ເພາະວ່າຕົ້ມໄກ່ກ່ອນເນາະ. ຕື່ນມາລະ ຕື່ນມາລະ ໄກ່ຂ້ອຍ. ອ້າວ ຫຼັງຈາກໄດ້ມາກໍພານອ້ວນເພິ່ນຂໍລົງມືເອງເພິ່ນວ່າ ພານອ້ວນຄົນບໍ່ໝານເພິ່ນວ່າ ມື້ນີ້ປາຈັກໄດ້ຈັກໂຕບໍ່ມື້ນີ້ເນາະ. ອ້າວ ລົງມືເລີຍເພິ່ນວ່າ ຊິອົບໄກ່ສູ່ກິນເພິ່ນວ່າ. ຕົ້ມໄກ່ເພິ່ນວ່າ ຕົ້ມໄກ່ໃສ່ຊາ ຄັກໆ ແຕ່ປາລືມເອົາມາຊ້ຳ. ອ້າວ ໃກ້ຊິສຸກແລ້ວເນາະ ຂົ້ວໄກ່ເພິ່ນວ່າ ບໍ່ແມ່ນອົບຊ້ຳ. ຂົ້ວໄກ່ໃສ່ໃບມະຂາມອ່ອນ ໃບມະຂາມເຮົາກໍເອົາຢູ່ຂ້າງຫ້ວຍໃກ້ໆນີ້ລະເນາະ. ອ້າວ ພານອ້ວນເພິ່ນຈັດການເອງ ເຮັດແຊບໆສູ່ກິນ. ໃບມະຂາມອ່ອນກໍຢູ່ໃກ້ໆນີ້ລະເນາະ. ໄກ່ສຸກແລ້ວເນາະ ອົບໄກ່ໃສ່ໃບມະຂາມ ໃສ່ກັນຫຼາຍ ເກີນ. ອ້າວ ຫຼັງຈາກຂົ້ວໄກ່ໃສ່ໃບມະຂາມອ່ອນສຸກແລ້ວນະ ເຮົາກໍມາຍາວກັນເລີຍບາດນີ້. ອ້າວ ມ່ວນໆ ແອດມິນກໍມ່ວນແລ້ວເນາະ ບາດນີ້ບໍ່ຮູ້ວ່າໃຜຖ່າຍເນາະ ໂຕນີ້ເນາະ. ມາເບິ່ງກ້ອງເຫັນເຈົ້າຂອງກຳລັງມ່ວນຢູ່ເນາະ. ອ້າວ ມ່ວນກັນເຂົ້າໄປປາໄຫວເນາະ ທີມງານເພິ່ນກໍເມືອປະເບິດແລ້ວເນາະ ຍັງແຕ່ເພິ່ນນີ້ສູ້ຊີວິດຂະໜາດເນາະ. ອ້າວ ມ່ວນໆ. ເອົາ ຫຼັງຈາກກິນອົບໄກ່ໃສ່ໃບມະຂາມແລ້ວເນາະ ເຮົາກໍພາກັນເດີນທາງກັບກັນເລີຍເນາະ. ລະຫວ່າງເດີນທາງກັບກໍຍັງລົມກັບຊິໄປຕໍ່ໃສອີກເນາະ ຍັງຊິຕໍ່ໄດ້ຢູ່ເພິ່ນວ່າ. ຕົກລົງວ່າຊິໄປຕໍ່ບ້ານສາວປານີເພິ່ນວ່າ. ເອົາ ໄປນຳກັນເລີຍ. ລະຫວ່າງທາງກັບກໍພານຮົ່ວພານນັ້ນກໍມ່ວນມານຳຫຼັງເລີຍເນາະ ເພິ່ນກໍມ່ວນເຕັມທີ່ເລີຍມື້ນີ້ເພິ່ນວ່າ. ເອົາ ມາຮອດລຽບຮ້ອຍໃນເຮືອນສາວປານີເນາະ. ເຈົ້າຂອງຮ້ານໄຂ່ຄຳເພິ່ນກໍມ່ວນເຕັມທີ່ມື້ນີ້ເນາະ ສຳລານໂພທິສານເນາະ. ເອົາ ຍາວກັນເລີຍ ປ່ຽນແນວເພງເລີຍເນາະມື້ນີ້ເນາະ. ເອົາ ເຢັນເບິດຈັກຫຼັງໜຶ່ງກໍຈັ່ງເມືອເນາະ. ປ້າໄຫວນີ້ກໍເລີ່ມນັ່ງຟ້ອນແລ້ວເນາະ ເພິ່ນນີ້ກໍສູ້ຊີວິດເຫຼືອເກີນເນາະ. ຂໍຈົບຄລິບກິນປາຢູ່ນາພໍ່ເຖົ້າຫຼັງປີໃໝ່ເນາະ. ປີໜ້າຈັ່ງວ່າກັນໃໝ່ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມກໍແລ້ວກັນເດີ ໃຫ້ເປັນກຳລັງໃຈໃຫ້ຢູທູບເບີມືໃໝ່ເນາະ. ລົງທ້າຍດ້ວຍນ້ອງອິນຟ້າກໍຂໍຍາວນຳແດ່ເພິ່ນວ່າ. ຂໍຂອບໃຈທຸກຄົນທີ່ເຂົ້າເບິ່ງ ແລະ ຕິດຕາມເດີເນາະ. ໃຜບໍ່ທັນກົດຕິດຕາມກໍຕິດຕາມໄດ້ກໍແລ້ວກັນເນາະ.